ວ ຕອນນີ້ເຮົາກໍກຳລັງຈະອອກຈາກວັງວຽງ ແລ້ວກໍຈະຂຶ້ນທາງດ່ວນໄປອັບເດດເບິ່ງໂຄງການກໍ່ສ້າງ ຕຶກທີ່ວ່າສູງໆຢູ່ຕິດກັບທາງດ່ວນຫັ້ນນະ. ທີ່ຈິງແລ້ວມັນກໍບໍ່ໄດ້ແມ່ນວ່າຢູ່ໃນທາງດ່ວນດອກເຈົ້າທ່ານຜູ້ຊົມ ແຕ່ມັນຢູ່ນອກຮົ້ວໄປພຸ້ນເນາະ ຫຼືອາດຈະເປັນສະຖານີລົດໄຟກໍເປັນໄປໄດ້ເນາະ. ອັນນີ້ເຮົາກໍບໍ່ທັນໄດ້ຮູ້ຂໍ້ມູນຊັດເຈນ. ຕອນນີ້ບັນຍາກາດຢູ່ທີ່ເມືອງວັງວຽງກໍເລີ່ມສາດນ້ຳໃສ່ກັນແລ້ວເນາະເຈົ້າທ່ານຜູ້ຊົມ. ຕອນນີ້ທີ່ຈິງເຂົາກໍສາດນ້ຳໃສ່ກັນມາຫຼາຍມື້ແລ້ວແຫຼະ ແຕ່ວ່າມື້ນີ້ຖືວ່າເປັນມື້ສຸດທ້າຍຂອງບຸນປີໃໝ່ລາວ ພ.ສ. 2568 ທີ່ເມືອງວັງວຽງ ແຂວງວຽງຈັນ. ເຮົາເຫັນຜ່ານມານີ້ຖືວ່າ ໂອ້ ປີນີ້ຄຶກຄື້ນເປັນພິເສດເດ້ ບໍ່ແມ່ນບໍ່ຄຶກຄື້ນເດ້ ຄຶກຄື້ນເປັນພິເສດ. ວັງວຽງນີ້ ນ້ຳຊອງນີ້ເຕັມເນາະ ຄົນຫຼິ້ນນ້ຳຫຍັງຕ່າງໆ ປະມານນັ້ນລະເຈົ້າ. ແລ້ວກະເຮົາອັບເດດກ່ຽວກັບໂຄງການ ເພິ່ນຈະກໍ່ສ້າງເສັ້ນທາງຢູ່ເມືອງວັງວຽງ ອ້ອມຮອບເທດສະບານເມືອງວັງວຽງຫັ້ນນະເຈົ້າທ່ານຜູ້ຊົມ. ແຕ່ວ່າເຮົາມາເບິ່ງຕົວຈິງແລ້ວກະຍັງບໍ່ທັນໄດ້ມີຄວາມຄືບໜ້າຫຍັງຫຼາຍເນາະ. ນີ້ສຳລັບນີ້ຢູ່ຈຸດທີ່ສະໜາມບິນເກົ່າເນາະ ທີ່ວ່າເພິ່ນວ່າຊິມີເປັນໂຄງການ ຊິເຮັດເປັນໂຄງການອີ່ຫຍັງເກາະ ອັນນັ້ນນະ ເປັນຄ້າຍໆຄືກັນກັບບ່ອນທ່ອງທ່ຽວ ເປັນສວນສະໜຸກອີ່ຫຍັງຕ່າງໆຫັ້ນນະ. ຄວາມຄືບໜ້າເດ້ ຄວາມຄືບໜ້າທີ່ເຮົາເຫັນນີ້ກໍມີແຕ່ເພິ່ນອ້ອມຮົ້ວໄວ້ຊື່ໆເນາະ. ຖືວ່າອ້ອມຮົ້ວ ຂັ້ນໄວ້ວ່າຊັ້ນສາ ກັ້ນໄວ້. ແຕ່ວ່າບ່ອນຈຸດກໍ່ສ້າງແທ້ໆນີ້ຍັງບໍ່ທັນມີອີ່ຫຍັງເຈົ້າທ່ານຜູ້ຊົມ. ຍັງບໍ່ທັນໄດ້ເຮັດອີ່ຫຍັງຊ້ຳທາງນີ້ນະເນາະ. ແຕ່ວ່າມັນກໍຊິມີມາເລັກມາໜ້ອຍຫັ້ນນະເຈົ້າ. ມັນກໍຊິມີແບບວ່າສ້າງອີ່ຫຍັງບໍ່ໄດ້ ມີໂຮງແຮມບໍ່ ຢູ່ນີ້ ໂຮງແຮມນ້ອຍໆບໍ່ ບໍ່ແນ່ໃຈ. ແຕ່ວ່າຊາກເຂົາເຈົ້າເວົ້າວ່າເປັນໂຮງແຮມຫັ້ນນະ. ນີ້ເນາະ ນີ້ແມ່ນອັນນ່າ ຈຸດທີ່ເຮົາຊິຂຶ້ນມາທາງດ່ວນ ເຮົາມາທາງຖະໜົນ 13 ເໜືອເນາະ. ເຮົາບໍ່ຜ່ານເຂົ້າໄປທາງໃນຕົວເມືອງວັງວຽງຫັ້ນນະ ເພາະວ່າເຂົ້າໄປທາງນັ້ນ ໂອ້ຍ ລົດຕິດຫຼາຍ ບໍ່ໄຫວ ບໍ່ໄດ້ເຈົ້າທ່ານຜູ້ຊົມ. ຕິດ ທາງມັນນ້ອຍ ມັນແຄບ ແລ້ວບັດສອງຂ້າງທາງນີ້ຈອດເບິດສອງ ລົດໄປໄດ້ແຕ່ຄັນດຽວຈັ່ງຊີ້ນີ້ ໂອ້ໂຫ ເນາະ. ສຳລັບການສຳປະທານຕອນດິນນີ້ນະເຈົ້າທ່ານຜູ້ຊົມ ຢູ່ທີ່ເມືອງວັງວຽງ ຢູ່ຈຸດສະໜາມບິນເກົ່ານີ້ ຕາມຮູບແບບທີ່ເພິ່ນຈະກໍ່ສ້າງແທ້ໆ ທຳອິດນີ້ ປາໂທ້ ປະດັງບັກໃຫຍ່ໆເດ້. ແຕ່ວ່າມາຕອນນີ້ນີ້ຍັງບໍ່ທັນເຫັນເຮັດອີ່ຫຍັງຫຼາຍເດ້ເຈົ້າທ່ານຜູ້ຊົມ. ເບິ່ງໄປນຳກັນນີ້ແຫຼະ ອັນນີ້ຄືຄວາມຈິງເນາະ. ບໍ່ທັນເຫັນເຮັດອີ່ຫຍັງຫັ້ນນະ. ຄິດວ່າເພິ່ນຊິເຮັດບູມໆໆໆ ຄືແຕ່ກີ້ຫັ້ນນະ. ແຕ່ວ່າເອົາໄປເອົາມາ ມາເບິ່ງນີ້ກະບໍ່ທັນເຫັນຫຍັງມີຄວາມຄືບໜ້າ. ກະໜ້າຈະສ້າງຢູ່ຕິ ແຕ່ວ່າບໍ່ຮູ້ວ່າຊິສ້າງມື້ໃດຫັ້ນເນາະ ແບບໃຫຍ່ໆຫັ້ນນະ. ທີ່ຈິງແລ້ວສຳປະທານໄປແລ້ວນີ້ ໂອ້ ເປັນຕາເຮັດເດ້. ດິນບໍ່ແມ່ນແຄບເນາະ ມັນກໍກວ້າງໆເດ້. ນີ້ແມ່ນເປັນຣັນເວເກົ່າ ສະໜາມບິນເກົ່າ ຍົນຂະໜາດນ້ອຍທີ່ມາລົງຢູ່ທີ່ເມືອງວັງວຽງນີ້ນະເຈົ້າເນາະ. ເອົາ ອັບເດດໄປນຳກັນແບບນີ້ ແລ້ວສອງຂ້າງທາງສຳລັບເມືອງວັງວຽງນີ້ກໍຖືວ່າຂະຫຍາຍຈາກຕົວເມືອງອອກສູ່ຊານເມືອງ ກໍໜ້າຫູໜ້າຕາຂຶ້ນກວ່າເກົ່າ. ສ່ວນເສັ້ນທາງຄືເຫັນນຳກັນນີ້ເຈົ້າທ່ານຜູ້ຊົມ 13 ເໜືອເດີ ເສັ້ນທາງນີ້ ເປັນເສັ້ນທາງ 13 ເໜືອ ຜ່ານເມືອງວັງວຽງ ກໍຖືວ່າກໍໄປໄດ້ແບບນີ້ແຫຼະ ກໍພໍໄປໄດ້ສະດວກສະບາຍດີຢູ່ ບໍ່ເປັນຂຸມເນາະ ຈຸດຂອບເຂດນີ້ ຍັງບໍ່ທັນໄດ້ມີການສ້າງເທື່ອເນາະ. ແລ້ວເຮົາອັນຊິໄປຕັດໄປ ເຂົ້າໄປຫາທາງດ່ວນ ຈະຕ້ອງໄດ້ເຂົ້າໄປທາງຮ່ອມເນາະ ເປັນເສັ້ນທາງນ້ອຍເຂົ້າໄປ. ແຕ່ວ່າຖ້າຫາກວ່າເຮົາໄປທາງຜ່ານຕົວເມືອງວັງວຽງແທ້ໆ ບ່ອນຈຸດສະຖານທີ່ທ່ອງທ່ຽວຫັ້ນນະ ແມ່ນວ່າມັນຈະຊື່ເລີຍ ພໍດີຊື່ເຂົ້າໄປທາງປະຕູໂຂງທາງດ່ວນເຈົ້າ. ນີ້ອັບເດດໄປນຳກັນນະເຈົ້າທ່ານຜູ້ຊົມ ອັບເດດໄປນຳກັນ. ຢູ່ຈຸດເຂດນີ້ ພຸ້ນເຮົາດຽວເຫັນຢູ່ພຸ້ນແມ່ນເປັນປະຕູໂຂງເຂົ້າສູ່ເມືອງວັງວຽງຫັ້ນນະ. ກ່ອນໜ້ານີ້ແມ່ນຕອນຍັງບໍ່ທັນມີທາງດ່ວນຫັ້ນນະ ເຮົາກໍຖືວ່າໃຊ້ເສັ້ນທາງນີ້ ເພິ່ນກໍເຮັດປະຕູໂຂງ ແຕ່ລະແຂວງກໍມີເນາະ. ນີ້ ເສັ້ນທາງນີ້ເປັນເສັ້ນທາງຕັດໄປໃສ່ທາງດ່ວນເດີເຈົ້າທ່ານຜູ້ຊົມ ເປັນເສັ້ນທາງນ້ອຍ ທາງດ່ວນ. ເດ້ ເຫັນຂຸມເລີຍເດ້ ນີ້ກໍເປັນຂຸມເປັນບໍ່ເລີຍເດ້ນີ້ນະ. ຢູ່ນີ້ກໍເທດສະບານເມືອງວັງວຽງຄືກັນເນາະ. ຕາມໂຄງການເພິ່ນວ່າຊິເຮັດເສັ້ນທາງຫັ້ນນະ ເຮົາກໍຍັງບໍ່ທັນເຫັນເຮັດຫຍັງເທື່ອຫັ້ນນະເຈົ້າ. ຍັງຊິວ່າບໍ່ເຮັດກໍທາງຟຸດບາດຫັ້ນແຫຼະ ເດ້ ເປັນຂຸມເປັນຫຍັງລະ. ທາງຟຸດບາດກຳລັງກໍ່ດິນບລັອກທາງຂ້າງທາງໄວ້ ແຕ່ວ່າຍັງບໍ່ທັນເຫັນໄດ້ເຮັດຫຍັງຄືບໜ້າຫຼາຍເນາະເຈົ້າ. ເອົາ ອີກບໍ່ພໍເທົ່າໃດເຮົາກໍຈະຂຶ້ນໄປເສັ້ນທາງດ່ວນ ກໍຈະໄປຮອດເສັ້ນທາງດ່ວນ. ມັນເປັນທາງຕັດລະຫວ່າງ 13 ເໜືອ ເຂົ້າຫາທາງຖະໜົນ ອີ່ຫຍັງເກາະ ທາງດ່ວນຊັ້ນດອກ. ເຕັມເບິດແລ້ວຢູ່ນີ້ນະ. ສ່ວນໃຫຍ່ກະໂຮງແຮມຫັ້ນຫຼາຍເນາະ ເກີດຂຶ້ນຕະຫຼອດເລີຍ. ເບິ່ງຄວາມຮືນີ້ກະຊິກໍ່ສ້າງ ແລ້ວອັນ ເຮົາກໍຈະເຫັນແລວທາງທີ່ຈະໄປຫາຫຼວງພະບາງນະ ຖືວ່າມີແນວທາງຈົ່ງໄວ້. ໂອ້ ເປັນຂຸມແລ້ວເດີແຖວນີ້ ເລີ່ມເປັນຂຸມ ເປັນຂຸມຫຼາຍແລ້ວເຈົ້າທ່ານຜູ້ຊົມ. ນີ້ ຢ້ຳອີກເທື່ອໜຶ່ງວ່ານີ້ແມ່ນເປັນເສັ້ນທາງອ້ອມຕົວເມືອງເນາະ ເປັນເສັ້ນທາງເທດສະບານ ບໍ່ແມ່ນເສັ້ນທາງຫຼັກເຂົ້າເມືອງ ຕົວເມືອງວັງວຽງ. ເຮົາກໍເວົ້າຜ່ານມາ ຕົວເມືອງວັງວຽງນີ້ກະໃຫ້ດີແທ້ກະເຮັດໃຫ້ມັນສົມເປັນເມືອງທ່ອງທ່ຽວທີ່ມີຊື່ສຽງໂດ່ງດັງຊະເນາະ ເສັ້ນທາງໃຫ້ມັນສະອາດ ສາທາງດີໆ ໄຟເຍືອງທາງນີ້ກໍຕ້ອງຮຸ່ງເນາະ. ແຕ່ວ່າເພິ່ນກໍເຊັດນີ້ແຫຼະ ເພາະວ່າຫຍັງ ເພາະວ່າເຮົາກໍເຫັນ ອັນນ່າ ເຫັນຂ່າວຢູ່ວ່າຈະເຮັດເສັ້ນທາງບວກກັບການພັດທະນາລະບົບໄຟອີ່ຫຍັງຕ່າງໆ ເຍືອງທາງ. ຕອນນີ້ນີ້ກໍຍັງບໍ່ທັນຮອດເຂົ້າໃນທາງດ່ວນແທ້ເນາະ ແຕ່ວ່າກໍເປັນເສັ້ນທາງອອກຈາກທາງດ່ວນເຂົ້າມາ ແມ່ນບໍລິສັດ ອັນນ່າ ທີ່ວ່າເຮັດເສັ້ນທາງດ່ວນນຳກັນນີ້ລະ ເຮັດເສັ້ນທາງນີ້ອອກມາ ແລວທາງນີ້ເຂົ້າໄປຈຸດສະຖານີເມືອງວັງວຽງ. ແລ້ວເຮົາກໍຊິອັບເດດໄປວ່າ ໃນການທີ່ຂຶ້ນທາງດ່ວນຈາກທາງຈຸດສະຖານີເມືອງວັງວຽງ ແລ້ວກໍໄປຮອດປາຍທາງຈຸດສະຖານີນະຄອນຫຼວງວຽງຈັນນີ້ ຈະລາຄາຄ່າຂຶ້ນທາງດ່ວນທີ່ເຮົາຂີ່ຢູ່ນີ້ແມ່ນເປັນຟໍຈູນເນີເດີເຈົ້າ. ເຮົາຊິໄດ້ແບບໃດເນາະ ໄລ່ຄືກັນກັບລົດໂຕ ລົດກະບະບໍ່ ຈັ່ງຊີ້ ລາຄາຊິຄືກັນບໍ່ ດຽວເຮົາໄປເບິ່ງນຳກັນເນາະ. ແຕ່ວ່າເຮົາຮູ້ແລ້ວ ຕອນເຮົາມາທຳອິດນີ້ແມ່ນເຮົາຂຶ້ນຈາກ ເຮົາໄປເສັ້ນທາງ 13 ເໜືອເນາະ ຈົນໄປຮອດໂພນໂຮງ ແລ້ວເຮົາກໍຂຶ້ນຈຸດສະຖານີໂພນໂຮງຫັ້ນນະ ຂຶ້ນທາງດ່ວນຫັ້ນນະ ມາຮອດເມືອງວັງວຽງ ແມ່ນເປັນ ຕົກລາຄາຢູ່ ຖືກຢູ່ ເທົ່າໃດເກາະ? ເມືອງໂພນໂຮງເຂົ້າໄປຫາວັງວຽງນີ້ນະ 71,000 71,000 ກີບເນາະເຈົ້າເນາະ. ເພາະວ່າເຮົາກໍມາໄກເຕີບເດ້ ຈາກນະຄອນຫຼວງວຽງຈັນມາຮອດເມືອງໂພນໂຮງໄກເຕີບເນາະ. ສະນັ້ນເຮົາກໍຊິເບິ່ງນຳກັນຕື່ມວ່າ ຈາກນີ້ໄປເນາະ ຈາກຈຸດເມືອງວັງວຽງໄປຫານະຄອນຫຼວງວຽງຈັນນີ້ຈະຕົກຢູ່ເທົ່າໃດເນາະ ເພື່ອເປັນການອັບເດດເວລາໃນການຂຶ້ນທາງດ່ວນໃນຄັ້ງນີ້ ປີ 2025 ເຈົ້າ. ດຽວແປັບໜຶ່ງເຮົາຈະເອົາບັດ ແລ້ວກໍຂຶ້ນທາງດ່ວນນຳກັນ. ຈາກຕອນນີ້ເຮົາກໍຂຶ້ນທາງດ່ວນເຈົ້າທ່ານຜູ້ຊົມ ກະນີ້ເຮົາຈະເຫັນແບບນີ້ເນາະ ກ່ອນຈະໄປຫຼວງພະບາງໄປຊື່ນະ ເປັນແລວທາງທີ່ເພິ່ນຈົ່ງໄວ້ເດີ. ຖ້າຫາກວ່າເຮັດເສັ້ນທາງຫຼວງພະບາງ ຫຼືວ່າວັງວຽງຫາຫຼວງພະບາງແລ້ວ ເພິ່ນກໍຈະເອົາຕົວນັ້ນອອກ ແລ້ວກໍຊື່ໄປທາງນັ້ນເນາະ. ສ່ວນມາເບື້ອງຂວາມືແມ່ນລ້ຽວມາທາງເສັ້ນທາງທີ່ຈະຂຶ້ນໄປນະຄອນ ລົງໄປນະຄອນຫຼວງວຽງຈັນ. ເສັ້ນທາງມັນກໍຈະລຽບນ້ອຍໆໄປຈັ່ງຊີ້. ຕອນນີ້ເຮົາເຫັນແທ້ໆເນາະເຈົ້າທ່ານຜູ້ຊົມ ເບິ່ງຕາມຕົວຈິງແທ້ໆນີ້ ກ່ຽວກັບເລື່ອງຕົ້ນໄມ້ອີ່ຫຍັງຕ່າງໆຫັ້ນນະ ຢາກຕາຍກໍມີແຫຼະເນາະ ຕົ້ນໄມ້ຫັ້ນນະ ຕາຍກໍມີ ແຫ້ງຫ່ຽວກໍມີ ແລະສິ່ງທີ່ສຳຄັນ ບ່ອນໃດທີ່ເປັນສວນດອກໄມ້ຫັ້ນ ກໍເປັນແບບວ່າຫຍ້າຂຶ້ນປົ່ງຂຶ້ນໄປເບິດ ເພິ່ນບໍ່ຕັດໄດ້ບໍ່ເນາະ ໃຫ້ມັນງາມໆຕະຫຼອດເລີຍຫັ້ນນະເຈົ້າ. ນີ້ຈຸດນີ້ກໍເປັນຈຸດທີ່ເພິ່ນ ໂຕນີ້ແມ່ນຕັດພູເລີຍເສັ້ນນີ້ ມີແຕ່ຈຸດດຽວນີ້ລະທີ່ວ່າຕັດພູ ຕໍ່ໄປກໍແມ່ນເປັນອຸໂມງ. ເມື່ອຊິຮອດອຸໂມງ ເຮົາກໍຈະເວົ້າເລື່ອງອຸໂມງໃຫ້ທ່ານຜູ້ຊົມໄດ້ຮູ້ຕື່ມເນາະ ເປັນຕາໜ້າທີ່ແບບວ່າຈະຄວນທີ່ຈະໃສ່ໄຟແລ້ວແຫຼະເນາະ. ນີ້ຖືວ່າເປັນເສັ້ນທາງທີ່ຈະເຂົ້າໄປຫາທາງ ອັນນ່າ ຕັດພູວ່າຊັ້ນຊະເນາະ ຕັດໜ່ວຍພູນີ້ໄປ. ເບິ່ງວິວແລ້ວກໍງາມເນາະເຈົ້າ ງາມ. ນີ້ ເປັນເສັ້ນທາງທີ່ຍັງດີເນາະ. ນີ້ບາດນີ້ເຈົ້າທ່ານຜູ້ຊົມ ອຸໂມງມິດຕະພາບລາວຈີນເດີ ອຸໂມງມິດຕະພາບລາວຈີນ. ຕອນນີ້ມັນເປັນມືດໆໄປແລ້ວຫັ້ນນະ. ຄັນວ່າຊິບໍ່ໃສ່ໄຟແທ້ໆນີ້ກະເພີ່ມແສງສະທ້ອນໃຫ້ມັນຫຼາຍຂຶ້ນກວ່າເກົ່າໄດ້ບໍ່ນໍ? ອັນນີ້ລະມືດໂພດນະເນາະ ອັນຕະລາຍເດ້ນີ້ນະເນາະ ຄວາມສ່ຽງກໍມີເດ້ນີ້. ຈັກໜ່ອຍມັນວືບເຂົ້າ ເຮົາເຂົ້າມານີ້ມືດນີ້ ນີ້ ມັນມືດແລ້ວກໍມັນຮູ້ສຶກໄດ້ເຖິງແບບຄວາມບໍ່ສະດວກຫັ້ນນະເຈົ້າທ່ານຜູ້ຊົມ. ເຮົາຈັ່ງຊີ້ບໍ່ເນາະ ແບບວ່າຄວາມຄິດເຮົາຊື່ໆດອກ ແບບວ່າເສັ້ນທາງນີ້ ອັນນັ້ນນະ ໄຟ ສາຍໄຟນີ້ຖືກໂຈນ ອັນນ່າ ຕັດໄປເນາະ. ເຮົາຊິຍອມແພ້ ຍອມເສຍໃຫ້ໂຈນບໍ່ເນາະ? ເຂົາຕັດແລ້ວກໍຊິບໍ່ໃສ່ຊັ້ນເນາະ. ໃສ່ໄຟແລ້ວກະເອົາທາງເຈົ້າໜ້າທີ່ຫຍັງເພິ່ນບໍ່ ເຮັດເປັນເຮືອນນ້ອຍ ເຮັດເປັນປ້ອມເປັນຫຍັງໃຫ້ເພິ່ນຢູ່ສອງຈຸດນີ້ເນາະ ແລ້ວກະໃສ່ໄຟຈະດີກວ່າໃດ. ອັນນີ້ນີ້ ຈາກແສງສະຫວ່າງເຂົ້າມາອຸໂມງມືດຕຶບ ເສຍຕາ ສ່ຽງຕໍ່ການເກີດອຸບັດຕິເຫດໄດ້ເຈົ້າທ່ານຜູ້ຊົມ. ເບິ່ງນຳກັນນີ້ເນາະ ອອກມານີ້ ໂອ້ ຄົນລະເລື່ອງເລີຍ. ອັນນີ້ກະຝາກໆເນາະ ໃສ່ຊະໄຟຫັ້ນນະ. ເອົາ ບາດນີ້ເຮົາກະໃກ້ເຂົ້າມາຊິຮອດຈຸດແຖວທາງເພິ່ນກໍ່ສ້າງຕຶກອາຄານຢູ່ທີ່ໃກ້ກັບທາງດ່ວນ ຕາມການທີ່ທາງແອດມິນໄດ້ຖາມເຂົາເຈົ້າເນາະ ວ່າເພິ່ນສ້າງຢູ່ໃສນີ້ ຕຶກອີ່ຫຍັງນີ້ເນາະ. ນັ້ນກໍຄືໂຄງການອ້ອມກ່ຽວກັບເລື່ອງສະຖານີລົດໄຟເດີເຈົ້າທ່ານຜູ້ຊົມ. ເລີ່ມແລ້ວ ບາດນີ້ເລີ່ມແລ້ວ. ຕໍ່ໄປສະຖານີນະຄອນວຽງຈັນຄືກັນ ເຮົາກໍຈະໄດ້ເຫັນປະເພດພວກຕຶກລາງບ້ານຊ່ອງ ຫຼືວ່າຮ້ານຄ້າ ຫ້າງສັບພະສິນຄ້າເກີດຂຶ້ນຫຼາຍແລ້ວໃນບັດນີ້ເນຍ. ຕໍ່ໄປຈະເປັນແບບນັ້ນຫັ້ນນະເຈົ້າທ່ານຜູ້ຊົມ. ນີ້ຢູ່ທີ່ຈຸດສະຖານີນີ້ແມ່ນເປັນສະຖານີເມືອງໂພນ ສະຖານີເມືອງໂພນໂຮງເນາະເຈົ້າ. ສະຖານີລົດໄຟເມືອງໂພນໂຮງ ເປັນຕຶກອາຄານ ໜ້າຈະແມ່ນຫ້ອງລະຫ້ອງການບໍ ອັນນີ້ບໍ່ແນ່ໃຈ ແຕ່ວ່າເພິ່ນບອກວ່າເປັນຕຶກອາຄານຢູ່ທີ່ສະຖານີລົດໄຟເມືອງໂພນໂຮງເຈົ້າທ່ານຜູ້ຊົມ. ດຽວເຮົາມາເບິ່ງນຳກັນວ່າຄືບໜ້າເປັນຈັ່ງໃດລະເນາະ. ຕໍ່ໄປຂ້າງທາງດ່ວນນີ້ກໍຊິຄືກັນນີ້ນະ ຕໍ່ໄປນີ້ນະ ມັນກໍຊິມີໂຄງການນັ້ນໂຄງການນີ້ເກີດຂຶ້ນ ນັບມື້ນັບຂະຫຍາຍຕົວແຫຼະເຈົ້າທ່ານຜູ້ຊົມນີ້ເນາະ. ກໍຖືວ່າເປັນຕຶກອາຄານທີ່ສູງສົມຄວນເລີຍເນາະ. ໜ້າຈະເປັນໂຮງແຮມຫຼາຍກ່ອນເຈົ້າທ່ານຜູ້ຊົມ ປະມານ 20 ກວ່າຊັ້ນນີ້ແຫຼະນີ້. ນີ້ແຫຼະຄືຈຸດສະຖານີລົດໄຟເມືອງໂພນໂຮງ ເພາະວ່າລົດໄຟຄວາມໄວສູງລາວຈີນກັບທາງລົດໄຟ ກັບທາງອັນນີ້ ນີ້ເປັນຂົວຂ້າມເນາະ ຂົວລົດໄຟຂ້າມຜ່ານເສັ້ນທາງດ່ວນ ຂົວລົດໄຟຜ່ານເສັ້ນທາງດ່ວນ ເສັ້ນທາງດ່ວນກັບທາງລົດໄຟນີ້ມັນເປັນຄຽງຄູ່ຂະໜານກັນໄປນະເຈົ້າ ຄູ່ຂະໜານກັນໄປ. ເບິ່ງແລ້ວກໍ ໂອ້ ຈະເລີນ ຈະເລີນ ຈະເລີນຫູຈະເລີນຕາ ເວົ້າວ່າຊັ້ນຊະ. ສະເພາະແຖວຈຸດທາງດ່ວນກັບທາງລົດໄຟ ສ່ວນວ່າເສັ້ນທາງບ່ອນອື່ນນີ້ 13 ເໜືອນີ້ກໍຖືວ່າຍັງບໍ່ທັນໄດ້ດີເທົ່າທີ່ຄວນເນາະ. ເຈົ້າ ນີ້ເຮົາມາເບິ່ງສະຖານີລົດໄຟ ເອີຍ ເວົ້າຜິດອີກລະ ເວົ້າຫຼາຍໂພດເນາະ. ນີ້ເຮົາກໍມາຮອດທາງຈຸດເກັບເງິນ ຫຼືວ່າສະຖານີເກັບເງິນນະຄອນຫຼວງວຽງຈັນເນາະ. ຈະພິເສດກວ່າໝູ່ນັ້ນກໍຄືມັນຈະໃຫຍ່ກ່ອນໝູ່ ນີ້ເຈົ້າ ກໍຈະປະມານນີ້. ເຮົາມານີ້ມັນຍັງເວັນຢູ່ ຄົນບໍ່ຫຼາຍ ຄົນມັນເຕັມ ຄົນເຕັມຢູ່ເມືອງວັງວຽງພຸ້ນລະເຈົ້າ ນ້ຳຊອງພຸ້ນເນາະ ນີ້ນະ. ເອົາ ບາດນີ້ເຮົາກະຊິພາທ່ານຜູ້ຊົມອອກມາຈຸດເຂດນອກເນາະ. ນີ້ແມ່ນຈຸດບ່ອນປະຕູໂຂງ ເຂົ້າໄປຫາທາງອັນນັ້ນເດີເຈົ້າທ່ານຜູ້ຊົມ ເຂົ້າມາຫາເສັ້ນທາງ 13 ເໜືອ ປະຕູໂຂງ ທາງດ່ວນວ່າຊັ້ນຊະເນາະ. ມັນກະສະດວກສະບາຍແບບນີ້ແຫຼະ ການທີ່ຈະມີທາງດ່ວນ ກໍຂໍໃຫ້ເຮັດຕະຫຼອດເນາະ ພັດທະນາເສັ້ນທາງ ຈະຖືວ່າຖືກຈຸດດີ. ນີ້ເຈົ້າ ເປັນບ່ອນຮ້ານອາຫານຫຍັງຕ່າງໆ ຢູ່ຂ້າງເສັ້ນທາງດ່ວນເຕັມເນາະ ຈຸດທາງເຂົ້າ.